ນີ້ຊາວບ້ານເຮົາກໍມາທຳພິທີພີ່ນ້ອງເອີຍ ມາຕີຄ້ອງອັນໜຶ່ງກ່ອນ ແລ້ວກໍມາຕີຄ້ອງໄປຟ້ອນ. ໃຫ້ເຂົ້າມາ. ຮອດເວລາແລ້ວ ປະມານ 10 ໂມງແລ້ວທຸກຄົນ. ທຸກຄົນ ຫຼັງຈາກຮອດເວລາແລ້ວ ກໍຄືຕອນນີ້ຊາວບ້ານເຮົາກໍມາທຳພິທີພີ່ນ້ອງເອີຍ ມາຕີຄ້ອງອັນໜຶ່ງກ່ອນ ແລ້ວກໍມາຕີຄ້ອງໄປຟ້ອນ. ຫຼັງຈາກນັ້ນສຳເລັດ ເຂົາເຈົ້າທຳພິທີ ກໍຄືມາຕີກ້ອງຫຼາຍໆກ້ອງເລີຍທຸກຄົນ. ປະເພນີບ້ານເຮົາກໍຕ້ອງແບບນີ້ຕະຫຼອດເດ້ທຸກຄົນເດ້ ໃຫ້ມັນຄົບແປດຮອບພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າກໍຕ້ອງມາແຫ່ຕີຄ້ອງ. ອັນນີ້ຄືຜູ້ໃຫຍ່ບ້ານເພິ່ນກໍນຳພາຊາວໜຸ່ມບ້ານເຮົາ ເປັນຄວາມສາມັກຄີຮັກແພງກັນ. ມື້ອື່ນເຊົ້າເຮົາກໍຕ້ອງໄປສົ່ງປ່າຊ້າ ສົ່ງສະການຢູ່ປ່າຊ້າ. ແຕ່ລະປະເພນີກໍຄືຊົນເຜົ່າບໍ່ຮູ້ຄືກັນ ແຕ່ມັນແຕກຕ່າງກັນເດີທຸກຄົນ. ປະເພນີທາງບ້ານບ່າວບຸນຕາກໍຄືຈະເປັນແບບນີ້ຕະຫຼອດ ຖ້າຜູ້ໃດຈາກໄປ. ອັນນີ້ໃກ້ຊິຮອດເວລາ ກໍເລີຍເຖົ້າແກ່ໃນໂຮມເຂົາເຈົ້າກໍຊິເອົາກ້ອງເອົາຄ້ອງໄປພ້ອມ ກໍຊິກຽມຕີຄືກັນທຸກຄົນ. ໃກ້ຊິຄົບຮອບແລ້ວພີ່ນ້ອງ. ເຈົ້າ ເຈົ້າທຳໄມຄືຕະດັກ ໄດ້ຄືໄດ້ ລາຕັ້ງໄກ. ເອົາ ຕອນນີ້ເຖົ້າແກ່ເພິ່ນກໍຢຸດ ກໍຢຸດກ່ອນ. ນັ້ນລະ ວ່າເຕັມໄມ້ດຶກໆລະ. ເອົາ ຕອນນີ້ກໍຄືຊາວບ້ານເຮົາເພິ່ນກໍຊິແຈກຢາຍເຂົ້າສານແຕ່ລະຄົນແຕ່ລະຄົນ. ຖ້າຜູ້ໃດຢູ່ຈຸດບ່ອນເຮົາປົງສົບຕ້ອງຈັບໝົດເຂົ້າສານ. ຫຼັງຈາກນັ້ນເຂົາເຈົ້ານັບຈົນຮອດສາມ ຈຶ່ງຖິ້ມໂຍນໄວ້ຈຸດນີ້ເດີທຸກຄົນ. ອັນນີ້ຄືພໍ່ໃຫຍ່ບ້ານພີ່ນ້ອງ. ນີ້ຄືເຖົ້າແກ່ ເຖົ້າແກ່ພໍ່ໃຫຍ່ບ້ານກ່ອນ ແລ້ວກໍນຳພາຊາວໝູ່ບ້ານ. ເອົາ ຮອດເວລາແລ້ວ. ໄປທຸກຄົນ ຕອນນີ້ກໍຄືບ່າວບຸນຕາກໍຊິໄປແຫ່ນຳເຂົາເຈົ້າກ່ອນ. ມື້ນີ້ເຖົ້າແກ່ແນວໂຮມເຂົາເຈົ້າກໍບໍ່ປະພີ່ນ້ອງ ນຳພາຊາວບ້ານເດ້. ເອົາ ທຸກຄົນ ຕອນນີ້ກໍຄືຫົວໜ້າຊາວໜຸ່ມເຮົານຳພາຊາວບ້ານເຮົາກະໄປຂຸດຂຸມກ່ອນນະທຸກຄົນເອີຍ. ອັນນີ້ເປັນປ່າຊ້າໃໝ່ພີ່ນ້ອງ ເປັນປ່າຊ້າຜູ້ທີສອງ ຈຸດທີສອງ ເພາະວ່າປ່າຊ້າທາງນັ້ນເຂົາເຈົ້າກໍບໍ່ໄດ້ຝັງແລ້ວ ເພາະວ່າແຕ່ລະຕະກູນໃຜຕະກູນມັນນະທຸກຄົນ. ອັນນີ້ຊາວບ້ານຊາວໜຸ່ມເຮົາກໍຊິໄປຂຸດທາງນີ້ພີ່ນ້ອງ ມື້ອື່ນເຊົ້າເຮົາກໍຊິໄປຝັງ. ອັນນີ້ມັນຍາກພີ່ນ້ອງ ຂ້າມເຊທຸກຄົນເອີຍ ຂ້າມເຊລູພີ່ນ້ອງ ເພື່ອຊິໄດ້ໄປພາກພຸ້ນ. ຄັນຝົນຕົກ ແຫ້ງ ກໍຄືນ້ຳໃຫຍ່ກໍຕ້ອງເອົາເຮືອຂ້າມທຸກຄົນ. ປະເພນີບ້ານເຮົາ ເຮົາກໍຕ້ອງປະບໍ່ໄດ້ ຕ້ອງເຮັດແບບນີ້ລະພີ່ນ້ອງ ຕ້ອງປະຕິບັດຕາມປະເພນີ ເປັນຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້. ແກ່ນນ້ອຍກະດັກແປລີກໂປຍມັນສະເປຣກແກ່ນນ້ອຍ. ທຸກຄົນ ມື້ອື່ນນີ້ຈັກຊິໄປແນວໃດທຸກຄົນເອີຍ. ໄປສ່ອງລຸງໃນຈຸດນີ້ທຸກຄົນ ເປັນປ່າຊ້າຈຸດທີສອງໃນສາມໝູ່ບ້ານເຮົາ ຊິຂ້າມນ້ຳ. ຄັນຝົນຕົກນີ້ແລ້ວເລີຍພີ່ນ້ອງເອີຍ. ອັນນີ້ຄືເສັ້ນທາງໃໝ່ພີ່ນ້ອງ ເຮົາກໍຕ້ອງທາງແບບນີ້ກ່ອນ ເພື່ອຊິຫາຈຸດບ່ອນເຮົາກໍຊິໄປພັກ. ມັນກໍແຕະຈະຕີໄມ້ກະຕິງ ມັນກໍຕ້ອງ ໄດ້ເຢີກລັອກໄດ້ ມາລາຢູ່ເນາະຢູ່. ຢັນຂຶ້ນອີກວ່າງ່າຍ ຖ້າວ່າລົດມາຮອດ ລົດພາມາໄດ້ໃຄເດ້. ສົດລົງກະບັດເນາະ ກຮູບ ເອົາ ບາງຄົນກະຕັດໄມ້ເຮັດເສັ້ນທາງ ບາງຄົນກະຊິແປງເສັ້ນທາງທຸກຄົນເອີຍ. ເສັ້ນທາງນີ້ກໍຄືດົນແລ້ວ ເຮົາກໍບໍ່ໄດ້ໄປສ່ອງພີ່ນ້ອງເອີຍ. ມີແຕ່ພີ່ນ້ອງຂອງບ່າວບຸນຕາຈັກໄປ ກໍຕ້ອງໄປສ່ອງທາງນີ້ເດ້. ແປະຣຽນເອົາເກບຣູເຕ້ຕິ. ແລະເຖິງມຸງອີກແກເນົາກະເປາະຕຶບ ປາກກ່ອນ. ບໍ່ໄດ້ສຽງບໍ່ນີ້? ບ່ອນເລືອກຫຼືບ່ອນຊິຂຸດຫຼືບ່ອນໃດ? ຈັກກັນຈື່ຈັກກະຕໍ່ ເລືອກຂ້າງໃນບໍ່? ໃຜເປັນຜູ້ເລືອກ? ໃສ່ ຫຼາຍອັນລະ ແຮມຕົວນີ້ເຂົາບໍ່ເອົາ. ເອົາ ເຮັດເສັ້ນທາງ ແປງເສັ້ນທາງກ່ອນ. ເພິ່ນກໍແປງເສັ້ນທາງ. ແປງໄດ້ບໍ່ເສັ້ນທາງນີ້? ແປງໄດ້ ແປງໄດ້ເນາະ. ໂອ້ ຄັນບໍ່ແປງກໍເຮົາຖືຍາກເນາະ. ຖືຍາກເດ້. ອໍ ໃຫ້ມັນກວ້າງໆ. ໂດຍ ກວ້າງໄປບໍ່ໄດ້. ຫຼາຍຄົນ ຫຼາຍຄົນ ຫ້າມເດ້. ສະແດງວ່າກໍຄືລົດໄປບໍ່ໄດ້ມື້ອື່ນ. ໄປບໍ່ໄດ້ແລ້ວ ມີແຕ່ຫາບຢ່າງດຽວເລີຍ. ແມ່ນ. ສະແດງວ່າໄດ້ເຮັດໃໝ່ໝົດເລີຍນີ້ເນາະ. ມັນດົນເລີຍເນາະ ບໍ່ໄດ້ມາທາງນີ້ ບໍ່ໄດ້ມີໃຜເສຍຊີວິດ. ໂອ້ ກວ່າ 10 ປີ. ກວ່າ 10 ປີ. ມັນເປັນປ່າຊ້າທີສອງເດ້. ມັນກໍຕ້ອງຈັກປານະຕິ. ຄັນເວົ້າງ່າຍໆ ປ່າຊ້າປະຈຳຄອບຄົວນີ້. ຄອບຄົວເຂົາ ຄອບຄົວ ຄອບຄົວຂອງເຮົາ. ມັນປ່າຊ້າຫຼວງເດ້ທຸກຄົນ ເປັນປ່າຊ້າປະຈຳຄອບຄົວຂອງເຮົາ. ເອົາ ທຸກຄົນ ຕອນນີ້ເຮົາກໍຊິຫາຈຸດບ່ອນທີ່ເຮົາກໍຊິໄປສົ່ງກ່ອນ ບ່ອນເກົ່າທຸກຄົນ. ແນະໄປໝູ່ເຕຍຫັ້ນແຫຼະ. ເຮັດເຄື່ອງແນ່ເດ້ຊະ. ນີ້ລະປະເພນີຂອງຊົນເຜົ່າມົ້ງກອງບ້ານເຮົານີ້ ທາງຄົນຈາກໄປໃນໝູ່ບ້ານ ຫຼືວ່າຄົນເສຍຊີວິດ ເຮົາຕ້ອງໄປເຮັດແບບນີ້ຕະຫຼອດເລີຍ. ບາງຄົນກໍຕີໄດ້ກອງ ຕີຂອງໄປພ້ອມຢູ່ທາງບ້ານ. ອັນນີ້ຄືຊາວນາຊາວໜຸ່ມ ເອົາຜູ້ເຖົ້າເຂົາເຈົ້າຕີກອງ ຍາມຄ່ຳຄືນນີ້ຈະເປັນຊາວໜຸ່ມຕີເດ້ທຸກຄົນ. ເຮົາກໍຕ້ອງຊ່ອຍກັນແບບນີ້ລະ. ອັນນີ້ບາງຄົນບໍ່ເຂົ້າໃຈວ່າເປັນຫຍັງເຂົາເຈົ້າຕ້ອງເຮັດຫ້າງໆແບບນີ້. ອັນນີ້ເປັນຫ້າງເຂົາເຈົ້າກໍຊິເຮັດຫຼັງຄາເຮືອນ ບາງເຂົາເຈົ້າຫ້າງສຳເລັດແລ້ວ ເຂົາເຈົ້າຕ້ອງເຮັດຫ້າງແບບນີ້ທຸກຄົນ. ພໍ່ໃຫຍ່ບ້ານເພິ່ນນຳພາຊາວບ້ານເຮົາ ມີຄວາມສາມັກຄີເລັກໆນ້ອຍໆທຸກຄົນ. ຕອນນີ້ໄດ້ປະມານ 2 ຄິວ ຂາຍທຸກຄົນ ເພາະວ່າດິນມັນອ່ອນ ຊ່ວງນີ້ຊ່ວງຝົນຕົກ. 100 ລ້ານປີ ໂຈນັງຮະ. ເອົາ ທາງພຸ້ນກໍແລ້ວ ເຂົາເຈົ້າເຮັດຫ້າງຕູບ ເຂົາເຈົ້າກໍຊິມຸງຫຼັງຄາມື້ອື່ນເດ້. ມື້ນີ້ເຂົາເຈົ້າກໍບໍ່ໄດ້ມຸງທຸກຄົນ ມື້ອື່ນເຮົາກໍໄປສ່ອງຈຸດນີ້ ເຮົາຕ້ອງມຸງເລີຍ. ເອົາ ມັນກະໃກ້ຊິເລິກແລ້ວທຸກຄົນ. ອັນນີ້ຄືປ່າຊ້າໃນໝູ່ບ້ານເຮົາ ທາງໄຮ່ທາງສວນບໍ່ໄດ້ເລີຍຈຸດນີ້. ເລີ່ມແຂງເລີຍ. ເອົາ ມັນຊິເລິກແລ້ວເດີທຸກຄົນ. 50 ມາວ່າ ແປງອີກ ບໍ່ໄດ້. ເຮັດໃຫ້ມັນງາມ ສັບໃຫ້ມັນງາມ. ຕິດດູດ ຣະເລະລຸນຕໍ່ລຸນ ຮະ. ເຮັດແລ້ວຈົນແຍ່ເຮົາ ເຮົາຕາກໄດ້ ແຕ່ຢູ່ບົນປາກມັນກໍ ໄວ້ແລ້ວເຫັນຊ່ອງຕູດ ດົນໆດີນະ. ກ່ອນຊິແລ້ວເລີຍ. ເອົາ ຕອນນີ້ແມ່ນເຮົາກໍຊິກັບບ້ານແລ້ວເດີພີ່ນ້ອງ. ສຳເລັດຫຼາຍຊົ່ວໂມງ ເຮົາກໍຊິໄປຂຸດຂຸມມາແຕ່ປີ້ງໝູນັງເກ. ເມື່ອອາຍະເນາະ ເຮົາໄປຂຸດຂຸມ ເຮົາມາແຕ່ 9 ໂມງທຸກຄົນເອີຍ. ຕອນນີ້ 2 ໂມງແລງແລ້ວ. ນີ້ເຮົາກໍຊິເຮັດເສັ້ນທາງງາມໆ. យើងនៅនេះក៏ភួយព្រឺបណើ។ ຕະໂຣກ ຕະໂລກ ໃຫ້ກະເຕີກແຣກ. ເສິກໂບະຕະຊວນທະແນນຕິ ຕື່ຍ ຕື່ຍ ເອີຍ. ອ້າວ ທຸກຄົນ ຫຼັງຈາກເຮົາມາຂຸດຂຸມສຳເລັດ ຕອນນີ້ກໍຮອດເວລາແລງໆແລ້ວທຸກຄົນ ຝົນຕົກຮ່ຳແລ້ວພີ່ນ້ອງ. ຊາວບ້ານກໍຊິເລີ່ມຕີຕໍ່. ອັນນີ້ເປັນຮອບຍາມແລງໆເດີທຸກຄົນ ເປັນຮອບຍາມແລງເຂົາເຈົ້າມາຕີພີ່ນ້ອງ. ຂ້ອຍຍັງບໍ່ໄດ້ເຂົ້າເພຈນ້ອງອ້າຍ ແຕ່ຂ້ອຍໄປບ້ານນ້ອງ ຂ້ອຍຊິຂໍໃຫ້ເດີ. ອ້າວ ຕອນນີ້ຝົນກໍຊິຕົກແລ້ວທຸກຄົນເອີຍ. ອັນນີ້ຈັກແມ່ນຫຍັງເພິ່ນ ບອມຕາກໍແປບໍ່ເປັນແລ້ວທຸກຄົນ. ຕ້ອງມີໂຕນີ້ໄປພ້ອມ ມີສາມປະເພດ ມີກອງ ມີຄອງ ແລ້ວກໍມີຕາມທີ່ພໍ່ເຖົ້າເພິ່ນຕອກທຸກຄົນ. ອັນນີ້ກໍຄືທາງຊາວໝູ່ບ້ານເຮົາກໍກຳລັງຊິເຮັດຊີ້ນໝູ ເຂົາເຈົ້າກໍຕ້ອນຮັບແຂກ ບໍ່ວ່າຈະເປັນບ້ານເໜືອ ບ້ານໃກ້ ບ້ານໃຕ້ ເຂົາເຈົ້າມາຮ່ວມງານລະເປີມື້ນີ້ກໍຕ້ອງກິນຄວາມສາມັກຄີທຸກຄົນ ກິນນຳກັນພີ່ນ້ອງ. ມື້ນີ້ກໍເປັນມື້ທີ່ເຮົາແຫ່ເດີທຸກຄົນ ມື້ອື່ນເຊົ້າເຮົາຕ້ອງໄປຖິ້ມຢູ່ປ່າຊ້າ ຫຼືວ່າໄປສົ່ງສະການຢູ່ປ່າຊ້າ ເປັນຕາມປະເພນີຊົນເຜົ່າບຣູມັງກອງບ້ານເຮົາ. ຫຼັງຈາກເຮົາມາຂຸດຂຸມແລ້ວ ກໍຄືຊາວບ້ານກໍຊິເຮັດໝູໂຕໜຶ່ງ ມື້ອື່ນກໍຈະເປັນສັດໃຫຍ່ພີ່ນ້ອງ. ທຸກຄົນ ຕອນນີ້ກໍຄືຮອດເວລາກາງຄືນແລ້ວທຸກຄົນເອີຍ ເຂົາເຈົ້າກໍຊິມາກຽມກອງກ່ອນ ເຮັດໃຫ້ມັນແຫ້ງ ເພາະວ່າມື້ນີ້ຝົນຕົກຫ້າມເຂົາເຈົ້າຕີ ມັນກໍບໍ່ໄດ້ແຫ້ງປານໃດທຸກຄົນ ກໍເລີຍເຂົາເຈົ້າກໍຊິມາຢັງໃຫ້ມັນແຫ້ງກ່ອນ ຫຼັງຈາກນັ້ນເຂົາເຈົ້າກໍຊິເລີ່ມຈົນຮອດແຈ້ງທຸກຄົນ. ອັນນີ້ຕະກູນໝໍເພິ່ນກໍກຳລັງຊິສູດ ເຫັນບໍ່ພີ່ນ້ອງ ປະເພນີບ້ານເຮົາຕົວນີ້ເດ້.